ບາຍດີທຸກຄົນ, ມື້ນີ້ເຮົາຊິພາມາເບິ່ງເຂື່ອນນ້ຳເທີນ 2 ໃນວັນທີ 28 ເດືອນ 1 2025 ພໍດີຖືກຊ່ວງທີ່ວ່າອາກາດເຢັນໄດ້ແຜ່ປົກຄຸມມາຈາກປະເທດຈີນ ເຮັດໃຫ້ອາກາດໜາວ ແລ້ວເກີດມີລົມແຮງ. ຕອນນີ້ໄດ້ຖ່າຍວິດີໂອ ໄດ້ຖ່າຍຄລິບຢູ່ເຂື່ອນນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ. ເຊິ່ງວ່າເຂື່ອນນ້ຳເທີນ 2 ນີ້ຢູ່ເຂດພູພຽງນາກາຍ ທີ່ວ່າໃຜບໍ່ເຄີຍເຫັນວ່າພູພຽງນາກາຍມັນເປັນແນວໃດ. ມື້ນີ້ຊິພາມາເບິ່ງ ຈຸດທີ່ເຮົາຖ່າຍວິວນີ້ຢູ່ບ້ານຂອນແກ່ນ ເມືອງນາກາຍ ຖືວ່າເປັນບ້ານທີ່ວ່າຢູ່ທາງເບື້ອງຊາຍແດນ ທາງບ້ານສຸດຂອງຊາຍແດນຕິດກັບທາງບົວລະພາ. ມາເບິ່ງບັນຍາກາດສົດໆເລີຍຕອນນີ້ ເຮັດໃຫ້ອາກາດເຢັນ ຕັ້ງແຕ່ວັນທີ 27 ຫາວັນທີ 31 ເດືອນ 1 2025 ອາກາດນີ້ຖືວ່າຍັງເຢັນຈົນຮອດວັນທີ 31 ແລ້ວເຮັດໃຫ້ມີລົມ ແລ້ວເຂື່ອນ ນ້ຳໃນໜ້າເຂື່ອນຂອງນ້ຳເທີນ 2 ນີ້ ເກີດເປັນຟອງໃຫຍ່ ຖືວ່າເຮືອນ້ອຍທີ່ວ່າອອກຫາປາ ຖືວ່າປະຊາຊົນເຂດບ້ານນີ້ລະ ອອກຫາປາບໍ່ໄດ້ຕອນນີ້ ເຮັດໃຫ້ ຖືວ່າຊ່ວງນີ້ລະໄດ້ຢູ່ເຮືອນ ເຮັດໃຫ້ ຫຼືວ່າບາງຄອບຄົວ ຖ້າມີເງື່ອນໄຂກໍຄືປູກມັນຕົ້ນບໍ ກໍໄດ້ໄປເຮັດສວນມັນຕົ້ນແທນ ຊ່ວງນີ້ບໍ່ໄດ້ຫາປາ. ເບິ່ງບັນຍາກາດສົດໆເລີຍ. ອັນນີ້ລະຄືເຂື່ອນນ້ຳເທີນ 2 ຖືວ່າອາກາດ ຖືວ່າມີແດດຢູ່ ແຕ່ວ່າລົມໄດ້ພັດໜ້ານ້ຳຂອງນ້ຳເຂື່ອນນ້ຳເທີນ 2 ນີ້ ເຮັດໃຫ້ຮູ້ສຶກເຢັນ ຖືວ່າເຖິງຈະມີແດດຢູ່ ແຕ່ວ່າອາກາດເຢັນຫຼາຍ. ຖ້າວ່າໃຜໄດ້ກາຍມາທາງເມືອງນາກາຍ ເສັ້ນທາງກໍຄືອອກຈາກເມືອງທ່າແຂກ ມຸ່ງໜ້າມາຫາທາງບ້ານ ທາງເມືອງມະຫາໄຊ ແລ້ວກໍມາທາງເມືອງຍົມມະລາດ ຂຶ້ນມານາກາຍ ຫຼືວ່າໃຜໄດ້ທາງມາທາງຫຼັກ 20 ກໍຖືວ່າໄດ້ເດີນທາງເຂົ້າມາຫາທາງເມືອງນາກາຍໄດ້ມາເລີຍ. ໄລຍະທາງແຕ່ທ່າແຂກມາຫານາກາຍກໍປະມານ 70 ກິໂລແມັດເນາະ ປະມານ ແລ້ວມາທາງຫຼັກ 20 ກໍປະມານ 70 ກິໂລແມັດຄືກັນ. ຖ້າວ່າໃຜຢາກໄດ້ມາທ່ຽວຖິ່ນເມືອງນາກາຍ ກໍຢ່າລືມມາແວະເບິ່ງເຂື່ອນນ້ຳເທີນ 2. ແຕ່ຖ້າມາຖືກມື້ອາກາດທີ່ວ່າໜາວ ກໍຈະໄດ້ເຫັນຟອງນ້ຳເຂື່ອນນ້ຳເທີນ 2 ແບບນີ້. ແຕ່ຖ້າໃຜໄດ້ມາໃນຊ່ວງອາກາດຮ້ອນ ກໍຖືວ່າຈະບໍ່ໄດ້ເຫັນແບບນີ້ເນາະ. ຖືວ່າເປັນອາກາດທີ່ວ່າເປັນນ້ຳທີ່ວ່າຊ່ວງນັ້ນນະຈະເປັນນ້ຳນິ່ງໆ ຫຼືວ່າເປັນຊ່ວງທີ່ວ່າອາກາດຮ້ອນແລ້ວຈະບໍ່ມີລົມ ແລ້ວເຮັດໃຫ້ຈະບໍ່ມີຟອງ. ເນາະ ຂໍຂອບໃຈທຸກຄົນທີ່ວ່າເຂົ້າມາຮັບຊົມ. ແຕ່ຖ້າວ່າໃຜໄດ້ຢາກມາທ່ຽວເມືອງນາກາຍເນາະ ແຕ່ວ່າບໍ່ຮູ້ວ່າຊິໄປນຳໃຜ ຫຼືຊິໃຫ້ໃຜພາໄປ ແຕ່ຄັນວ່າຖ້າວ່າສະດວກ ກໍຖ້າວ່າເປັນຄົນທາງຊຽງຂວາງມາ ຫຼືວ່າໄຊສົມບູນເຮົາມາ ຖ້າຢາກມາທ່ຽວເມືອງນາກາຍ ແລ້ວບໍ່ມີຄົນພາໄປ ກໍຄອມເມັນ ຫຼືວ່າຕິດຕໍ່ຫາກໍໄດ້ເດີ. ດຽວຊິພາເລາະທ່ຽວເມືອງນາກາຍ ຖ້າວ່າເປັນສະດວກຕອນໃດ ໃຫ້ຄອມເມັນເຂົ້າມາໄວ້ ເພາະວ່າອັນນີ້ເປັນຄລິບທຳອິດທີ່ວ່າຮຽນອອກໜ້າກ້ອງເນາະ ແລ້ວກະທົດລອງວ່າ ຖ້າວ່າຜິດພາດແນວໃດກໍຂໍໂທດຂໍອະໄພນຳທຸກຄົນເດີ.